ມາອີກແລ້ວພີ່ນ້ອງ ມາອີກແລ້ວ ສະບາຍດີເດີ. ບັນຍາກາດຝົນຕົກ ຝົນຕົກ ຝົນຕົກລິນລິນ ຫອມກິ່ນດິນ ແລະ ອາຍຝົນ. ຜູ້ໃດທີ່ຈາກບ້ານນາເນາະ ຈາກບ້ານນາໄປດົນກະເປັນຈັ່ງໃດ? ສ່ວນຄົນທີ່ຢູ່ທາງບ້ານນີ້ກະ ຝົນກະຍັງຕົກດີຢູ່ເດ້ປີນີ້ ປີນີ້ຝົນກະມາຢູ່ ຖືວ່າໂອເຄຢູ່. ມັນກະຢຸດໄປໃນໄລຍະໜຶ່ງ ແຕ່ວ່າມັນກະມາໃນຊ່ວງທີ່ເຂົ້າກຳລັງຈະຕ້ອງການນ້ຳພໍດີຫັ້ນເດ້. ຄົນທີ່ໄປທຳງານເມືອງໄທກະດີໃຈນຳເດີ ທີ່ບໍ່ໄດ້ເຮັດນາ. ແຕ່ວ່າຄົນທີ່ເຮັດນາກະເຮັດນາຄືເກົ່ານີ້ລະ ບໍ່ຫວິດດອກ ຈາກໄຮ່ຈາກນາເນາະ ຈາກໄຮ່ຈາກນາ ຈາກຮົ້ວຈາກສວນ. ຄືເວົ້າລະ ຢູ່ບ້ານເຮົາກະສ່ຳບ້ານເຮົາລະ ຄັນບໍ່ມີວຽກເຮັດງານທຳຢູ່ບໍ່ໄດ້ ຕ້ອງດີ້ນລົນ ທຸກຄົນຕ້ອງມີ ອັນ ເອີ້ນວ່າ ຕ້ອງມີຄວາມຝັນ ຕ້ອງມີຄວາມຫວັງເນາະ. ຢາກມີເຮືອນ ຢາກມີລົດ ໃຜກະໄດ້ ກະເປັນກຳລັງໃຈໃຫ້ເບິດທຸກຄົນທີ່ກຳລັງສ້າງຝັນຢູ່ທີ່ເມືອງກຸງເນາະ ຢູ່ທີ່ເມືອງກຸງ ຢູ່ທີ່ເມືອງກຸງ ສູ້ໄປນຳກັນ ເປັນກຳລັງໃຈໃຫ້ທຸກຄົນຫັ້ນແຫຼະເນາະ. ມີຄວາມຝັນກະໄດ້ ກຳລັງໃຈໃຫ້ຄົນສູ້ຊີວິດ ຄົນຫາເງິນຫາຄຳເພື່ອຄວາມຝັນ ຄົນທີ່ບໍ່ທັນມີເຮືອນ ບໍ່ທັນມີລົດ ບໍ່ທັນມີຫຍັງ ຜູ້ໃດທີ່ມີແລ້ວກະດີໃຈນຳເນາະ ເກັ່ງຫຼາຍ ເຈົ້າເກັ່ງຫຼາຍທີ່ເຮັດໄດ້. ເກັ່ງຫຼາຍ ສູ້ກັນໄປ ຫາເງິນລ້ຽງຄອບຄົວ ຫາເງິນສົ່ງກັບບ້ານເນາະ ໃຜກະມີພາລະຂອງໃຜຂອງມັນ ຄືເວົ້າຫັ້ນລະ ແຕ່ກະສິ່ງທີ່ຂາດບໍ່ໄດ້ກະຄື ຄວາມຕັ້ງໃຈ ແລະກະການປະຢັດນັ້ນແຫຼະເນາະ ເປັນຫຼັກ. ຢູ່ບ້ານເຮົາກະໄຄຢູ່ ຍາມນີ້ມາຫາກິນເຫັດກິນຫຍັງນັ້ນແຫຼະພີ່ນ້ອງເອີຍ. ຝົນຕົກກະອາກາດດີແຮງ ອາກາດດີ ບ້ານເຮົາກະຍາມນີ້ກະຫາເຫັດ ຫາກິນນັ້ນກິນນີ້ຫັ້ນແຫຼະເນາະ ກິນນັ້ນກິນນີ້ ກິນຈີຫຼໍ່ ກິນເຫັດ ກິນໜໍ່ໄມ້ ຍາມນີ້ກະຄັກໆ ຄັກຫຼາຍ. ເວົ້າເລື່ອງຊື້ລົດເນາະ ບາງຄົນເກັບມາທັງຊີວິດ ເກັບເງິນມາທັງຊີວິດມາຊື້ລົດ ກະຢາກໄດ້ລົດດີລົດງາມ ໃຜກະໄດ້ ຄືເວົ້າແຫຼະ ຕາມທີ່ເຫັນມາກະຊື້ຢູ່ສາມເທື່ອ ປ່ຽນສາມເທື່ອ ປ່ຽນສາມຄັນກະມີ. ຄືເວົ້າແຫຼະ ການທີ່ຊື້ຫຍັງກະຄືເວົ້າແຫຼະ ຢູ່ກັບດວງ ກັບໂຊກຊະຕາ ກັບອັນເຮົານຳ ວ່າເກັບເງິນມາເພື່ອຊິຊື້ ເພື່ອຊິໄດ້ລົດຄັນໜຶ່ງກະເປັນລ້ານເນາະ ເຈັດແປດເກົ້າແສນ ລົດມືສອງ. ບ້ານເຮົາມັນກະມີຄວາມສ່ຽງຫຼາຍ ຂໍ້ສ່ຽງຫຍັງ ຖ້າລົດຍ້າຍພວງ ມັນຊິເປັນລະບົບຟືນລະບົບໄຟເນາະ ຕາມທີ່ເຫັນຫຼາຍຢູທູບເບີເພິ່ນກະຄືເວົ້າຫັ້ນແຫຼະ ຕັ້ງໃຈຫາເງິນຊື້ລົດສ້າງບ້ານ ກະໃຜທີ່ຕັ້ງໃຈອີ່ຫຼີກະໄດ້ ຄືວ່າຫັ້ນແຫຼະ ໄດ້ປະສົບຄວາມສຳເລັດຫຼາຍໆຊ່ອງ. ຄົນທີ່ເພິ່ນລຸ້ງກະລຸ້ງອີ່ຫຼີ ລໍໄດ້ລຸ້ງ ເພິ່ນໄປຖືກທາງກະຄືລຸ້ງເລີຍ ແບບລວຍໄປເລີຍ. ແຕ່ວ່າຄືເວົ້າແຫຼະ ການທີ່ຊື້ລົດນະ ເຂົາເຈົ້າກະຖືກຜູ້ຖືກຄັນດີກະດີໄປ ບາງຄົນຊື້ມາສອງສາມມື້ ບໍ່ຮອດທິດກະມີບັນຫານັ້ນບັນຫານີ້ ຄືເວົ້າຫັ້ນແຫຼະ ລົດເນາະ ບາງທີກະສີລົດບໍ່ຖືກກັບວັນເກີດ ກະຄືບໍ່ຖືກກັບວັນເກີດ ຫຼືວ່ານັ້ນນີ້ຫັ້ນແຫຼະ ມັນກະບໍ່ນັ້ນ ບໍ່ຖືກກັນ ກະມີນັ້ນມີ ເປັນນັ້ນເປັນນີ້ ຄືເວົ້າ. ແຕ່ວ່າລົດຍ້າຍພວງບ້ານເຮົາມັນກະມີຄວາມສ່ຽງຫຼາຍ ສ່ຽງເພາະວ່າເພິ່ນເກັບສາຍຟືນສາຍໄຟມັນບໍ່ຄ່ອຍດີຫັ້ນເດ້. ບາງຄັນກະຕອນຢູ່ຮ້ານກະບໍ່ມີບັນຫາຫຍັງ ພໍອອກມາເປັນຂອງເຮົາລະມີບັນຫາໂລດ ມັນຊິເປັນແນວນັ້ນນະ ລົດນະ ສ່ວນຫຼາຍນະເປັນແບບນັ້ນ. ເກັບເງິນທັງຊີວິດເພື່ອຊື້ລົດຊື້ລາງເນາະ ແຕ່ວ່າທຸກຄົນກະຢາກໄດ້ ຢາກມີເປົ້າໝາຍ ບັນຫາຄືເຮົາອອກບໍ່ໄດ້ຕອນນີ້ ເຮົາ ຝົນຕົກແນວນີ້ອອກຈາກເຮືອນບໍ່ໄດ້ ລົດໃຫຍ່ ມີລົດໃຫຍ່ກໍບໍ່ໄດ້ຂີ່ ຄັນຝົນຕົກແນວນີ້ແລ້ວໂລດ ຝົນຕົກແນວນີ້ກໍແລ້ວ. ບາງຄົນກໍຊື້ລົດໃຫຍ່ໄວ້ຂີ່ຍາມຝົນ ແຕ່ເຮົາຍາມຝົນຂີ່ບໍ່ໄດ້ ອອກຈາກເຮືອນບໍ່ໄດ້ເລີຍ ສະພາບແບບເປະຕຸ້ມເປະເລີຍ ເບິ່ງດູ. ຄັນຈຳເປັນອີ່ຫຼີກໍຂໍອອກທາງເກົ່ານີ້ແຫຼະ ທາງເກົ່າ ແຕ່ວ່າທາງທີ່ເຮົາຖົມໃໝ່ນັ້ນກໍຄືອອກບໍ່ໄດ້ ເລະ ເລະຄັກປານຫຍັງ. ແຕ່ວ່ານ້ອຍກໍຕື່ນລະ. ຄູ່ມື້ນີ້ກໍຄືເວົ້າແຫຼະເນາະ ຜູ້ໃດທີ່ໄດ້ໄປທຳງານເກົາຫຼີ ໄດ້ລາຍໄດ້ດີ ຄູ່ໄປຫາສ່ຳປີໜຶ່ງສອງປີນີ້ ໄດ້ລົດຂີ່ ໄດ້ເຮືອນງາມໂລດເດ້ ຢູ່ເກົາຫຼີ. ແຕ່ວ່າບາງຄົນໄປທຳງານຝັ່ງໄທກໍໄປສູ້ເອົາຫຼາຍໆປີເອົາ ເຂົາເຈົ້າກໍຜ່ານໄດ້ ໄດ້ເບິດ ໄດ້ເຮືອນໄດ້ຊານ ໄດ້ບ້ານ ໄດ້ທຸກຢ່າງຫັ້ນແຫຼະ. ຂໍແຕ່ເຮົາຕັ້ງໃຈຊິທຳງານຢູ່ໃສ ບ່ອນທີ່ເຮົາເກັບເງິນໄດ້ຫັ້ນນະ. ຢູ່ຝັ່ງໄທກໍຄືເວົ້າຫັ້ນແຫຼະ ຄັນເງິນເດືອນຫຼັກໝື່ນສອງໝື່ນ ເກັບຊ່ອຍກັນກໍໄດ້ໄວ ຄັນມີຄູ່ ແຕ່ວ່າເກັບເງິນຜູ້ດຽວນີ້ຢາກຊ້າແດ່ ເກັບເງິນຜູ້ດຽວນີ້ຢາກຊ້າເດ້ພີ່ນ້ອງ ຊ້າເພາະວ່າມັນຜູ້ດຽວຫາແຫຼະ ມັນໄດ້ໃຊ້ເດ້ ເງິນຜູ້ດຽວໃຊ້ກໍເບິດໄປນຳແຫຼະ. ແຕ່ວ່າຄັນສອງຄົນນີ້ໄດ້ເງິນມາແບ່ງໃຊ້ນຳ ແບ່ງເກັບນຳກໍໄວ ນັ້ນແຫຼະ. ຕົກຈາກໆເລີຍພີ່ນ້ອງເອີຍ. ນ້ຳໄຫຼຖີບເລີຍພີ່ນ້ອງເອີຍ. ໃຫຍ່ກໍຈອດນີ້ແຫຼະ ບໍ່ໄດ້ອອກ ບໍ່ຄ່ອຍ ບໍ່ໄດ້ຂີ່ດອກ ຍາມຝົນຄືບໍ່ຂີ່ແລ້ວ ມັນເປື້ອນແຮງເນາະ ມັນອອກບໍ່ໄດ້ ເພາະບໍ່ຄ່ອຍໄດ້ໄປໃສດອກ ຄັນຍາມຝົນນະ. ທາງນັ້ນເຂົາເຈົ້າກໍດຳນາ. ຕາມທີ່ກັນເຂົາເຈົ້າຊື້ ແລະ ເຫັນຈຸດລົດໃຫຍ່ ລົດໃຫຍ່ພວງ ຫຼືວ່າລົດມືສອງນີ້ ຈຸດທີ່ມີບັນຫາຫຼັກໆ ກໍຄືເປັນພວກກຸນແຈນີ້ ກຸນແຈມັນຈະເປັນລັອກບໍ່ໄດ້ ລັອກບໍ່ໄດ້ ແລ້ວກະລະບົບໄຟມັນລວນ ລົດມືສອງ ລົດໃຫຍ່ພວງເປັນແນວນັ້ນ ເປັນແນວນັ້ນນະ. ຈຸດຫຼັກໆນັ້ນກໍຄື ຈຸດບັນຫາມັນຄືແອບໍ່ຄ່ອຍເຢັນ ແລ້ວກະໄຟມັນຢາກມີບັນຫາ ໄຟກໍຄືລະບົບໄຟມັນນະ. ມາ ຄືໄກ່ເຫັດຂອງເຮົານີ້ແຫຼະພີ່ນ້ອງ ເບິ່ງດູຜູ້ ໄກ່ເຫັດຂອງເຮົານະ ຂູດໝຸ່ນມາແລ້ວ ໄກ່ຜູ້ນະ ມັນເຫັດ ຂູດໝຸ່ນໄປແລ້ວ ຮອຍໄກ່. ໂອ້ຍ ແຕ່ລະມື້ ແຕ່ລະມື້ແຕ່ລະເດ ໝຸ່ນເບິດເລີຍເດ້ນີ້ ຮ່ອງຄອງ ຫາຫຍັງໄດ້ ຫາໄຂ່ໃຫ້ເມຍ ມາຂູດມາຫຍັງ ຮອຍໄກ່ ຂູດໝຸ່ນເບິດພຸ້ນ ຄອງແໝ. ແຕ່ກີ້ກໍຂູດແຖວນີ້ນະ ໝຸ່ນເບິດແຖວນີ້ນະ ຮອຍແຖວນີ້ ຂູດໝຸ່ນເບິດໄດ໋. ມາຫາຮັງໃຫ້ເມຍ ເຮົາບໍ່ໄດ້ຊື້ຜ້າ ຊື້ຜ້າມາກັນກວມໄວ້ ຫຼາຍຄົນກໍບອກໃຫ້ຊື້ຜ້າມາກວມໄວ້ ແຕ່ກໍບໍ່ໄດ້ຊື້ ກັບກວມຜ້າໄວ້ແລ້ວມັນຢາກອອກເປັນສີເຫຼືອງ ມັນຊິບໍ່ຂາວ ມັນຊິອອກເຫຼືອງໆນະ. ຕົວຫຼາຍໃຜຊື້ມາກໍບໍ່ຄ່ອຍໄດ້ກວມໄດ້ອັນນັ້ນໄວ້ດອກ ເພາະ າະວ່າມັນມີຫຼັງຄາຢູ່. ແຕ່ວ່າບັນຫາຄືໄກ່ ອັນ ມັນມາຫາເຮັດເຮືອນໃນທາງຂູດໝຸ່ນເບິດ. ແຕ່ວ່າໄກ່ຕົວມາຂູດກໍໄປຕົ້ມກິນແຕ່ວານນີ້ ໄລ່ໄປຕົ້ມຮຽບຮ້ອຍ ເບິດ. ແມ່ນເດີ ມາຂູດ ໂພດອີ່ຫຼີເດ້ ຮຽບຮ້ອຍ ເລັບຍາວກວ່າເຮົາອີກໄກ່ ເບິດໄກ່ ໄກ່ຫ້າໂຕ ໄກ່ຕິກກໍຕົ້ມເບິດແລ້ວຮຽບຮ້ອຍ ພາແຕ່ເມຍມາ ເບິດນັ້ນກໍມາເຮັດຕົ້ນດອກໄມ້ນີ້ໝຸ່ນເບິດ ພີ່ນ້ອງເອີຍ. ຕົ້ນຍັງງາມກວ່າໝູ່ກະດາວ ຈັກຕົ້ນຫຍັງ. ແຕ່ວ່າຊ່ວງນີ້ຝົນມັນມາທາງນີ້ ມັນກໍຊິສາດໃສ່ລົດຢູ່ເດ້ ແຕ່ວ່າຊຸດນີ້ລົມບໍ່ແຮງ ມັນກໍເລີຍບໍ່ສາດ ແຕ່ເກົ່າປຽກເບິດ. ແຕ່ຄັນຝົນມາທາງນັ້ນ ຝົນລ່ອງນີ້ບໍ່ຢ້ານ ຄືບໍ່ປຽກບໍ່ສາດໃສ່. ຖ້າຈະເຮັດກວ້າງແດ່ເນາະ ບ່ອນນີ້ 4 ແມັດ 50 ກວ້າງແດ່ ແລະຄວາມຍາວກໍເປັນ 10 ແມັດພໍດີ ຄວາມຍາວ 10 ແມັດ ພໍໄດ້ຈອດລົດຈັກນຳ ມໍໄຊ ອັນເພີ່ມມາສອງຄັນ ສ່ວນຫຼາຍເຮົາຂີ່ແຕ່ຄັນນັ້ນ ຄັນເຮົາຂີ່ ຄັນນີ້ບໍ່ຄ່ອຍອອກຂີ່ປານໃດ ໄປຂີ່ແຕ່ຄັນໃໝ່ ຄັນໃໝ່ແລະແປງໃໝ່ ເລີຍເປັນຄັນໃໝ່. ຄືບໍ່ເຫັນສະເຫຼັງຈັກເທື່ອ ບໍ່ທັນໄດ້ໃສ່. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ ພີ່ນ້ອງເອີຍ ພົບກັນໃໝ່ຄລິບໜ້າ. ໂອ້ ໄຫຼເຫຍື່ອຍໆມາແລ້ວ.